78 ການເວົ້າຄຳວ່າບໍ່ຕໍ່ກັບການຖືກກັ່ນແກ້ງ. ບົດທີ 18 ແມ່ນນຳສະເໜີກ່ຽວກັບການປ້ອງກັນການກັ່ນແກ້ງໃນສະພາບແວດລ້ອມການຮຽນຮ່ວມ, ການໃຫ້ຄວາມຮູ້ກ່ຽວກັບການກັ່ນແກ້ງ, ການຮຽນຮູ້ໃນການເວົ້າຄຳວ່າບໍ່, ການລາຍງານການກັ່ນແກ້ງ, ການແຕ່ງຕັ້ງກຸ່ມສະໜັບສະໜູນເພື່ອນ ແລະ ຍຸດທະວິທີອື່ນໆ ດັ່ງທີ່ໄດ້ນຳສະເໜີໄວ້ໃນບົດນີ້. ການກັ່ນແກ້ງແມ່ນພຶດຕິກຳຕ່າງໆ ທີ່ເຮັດໃຫ້ຄົນອື່ນເຈັບປວດ, ທຳຮ້າຍ, ຂົ່ມຂູ່ ແລະ ເຮັດໃຫ້ຄົນອື່ນມີຄວາມອັບອາຍ. ການກັ່ນແກ້ງສາມາດເກີດຂຶ້ນໃນຫຼາກຫຼາຍຮູບແບບ, ລວມມີການກັ່ນແກ້ງດ້ວຍວາຈາ ເຊັ່ນ ການເອີ້ນຊື່. ນອກນີ້ຍັງມີການຂົ່ມຂູ່ທາງຮ່າງກາຍ ເຊັ່ນ ການກົດຂີ່ຂູດຮີດຄົນອື່ນ ຫຼື ການທຳລາຍເຂົ້າຂອງຂອງຄົນອື່ນ ແລະ ການກັ່ນແກ້ງທາງອິນເຕີເນັດ ເຊັ່ນ ການສະແດງຂໍ້ຄວາມເພື່ອເປັນການເຍາະເຍີ້ຍບຸກຄົນອື່ນ ຫຼື ການກັ່ນແກ້ງທາງອາລົມຄວາມຮູ້ສຶກດ້ວຍການເຍາະເຍີ້ຍບຸກຄົນໃດໜຶ່ງ. ບຸນໄທເວົ້າ, ຄຳດີເປັນຄົນໂງ່. ສອນເພັດ, ແມ່ນໆ ຮິໆ. ເດັກທີ່ມີອາການໂອທິສຕິກ ຄືເຊັ່ນຄຳດີ ມັກຈະກາຍເປັນເປົ້າໝາຍໃນການຖືກກັ່ນແກ້ງ. ເນື່ອງຈາກວ່າການນຳໃຊ້ທັກສະໃນການສື່ສານທາງສັງຄົມ ແລະ ການປະພຶດຂອງພວກເຂົາບໍ່ມີປະສິດທິພາບທີ່ຄົນອື່ນເຫັນວ່າມີຄວາມແຕກຕ່າງ ແລະ ບໍ່ຄ່ອງແຄ້ວ. ຄູພອນແກ້ວບອກ, ຢຸດ ບຸນໄທ ແລະ ສອນເພັດ, ສິ່ງທີ່ເຈົ້າເວົ້າອອກມານັ້ນມັນທຳຮ້າຍຄົນອື່ນໃດ໋. ການປ້ອງກັນການຖືກກັ່ນແກ້ງແມ່ນດີກວ່າປ່ອຍໃຫ້ມັນເກີດຂຶ້ນ. ໂຮງຮຽນທີ່ມີຄວາມໜ້າເຊື່ອຖື, ເປັນທີ່ຍອມຮັບ ແລະ ມີຈັນຍາບັນ ແມ່ນສາມາດຊ່ວຍປ້ອງກັນການກັ່ນແກ້ງບໍ່ໃຫ້ເກີດຂຶ້ນ. ນອກຈາກການສ້າງບັນຍາກາດໃນດ້ານບວກໃນໂຮງຮຽນ, ຄູພອນແກ້ວຮູ້ວ່າ ຖ້າລາວຕ້ອງການທີ່ຈະປ້ອງກັນການກັ່ນແກ້ງໃນໂຮງຮຽນ, ລາວຕ້ອງໃຫ້ຄວາມຮູ້ແກ່ນັກຮຽນກ່ຽວກັບການກັ່ນແກ້ງ ເພື່ອໃຫ້ພວກເຂົາຮູ້ວ່າສິ່ງໃດຜິດ ແລະ ຖືກຫ້າມຈາກໂຮງຮຽນ. ສິ່ງສຳຄັນໄປກວ່ານີ້ແມ່ນ ລາວຕ້ອງການໃຫ້ນັກຮຽນເຂົ້າໃຈຜົນຂອງການກັ່ນແກ້ງ. ຄູພອນແກ້ວໄດ້ອະທິບາຍຄວາມໝາຍຂອງການກັ່ນແກ້ງວ່າ ການກັ່ນແກ້ງມີຄວາມໝາຍແນວໃດ. ຈາກນັ້ນລາວກໍບອກໃຫ້ນັກຮຽນລະບຸຮູບແບບຄວາມແຕກຕ່າງຂອງພຶດຕິກຳການກັ່ນແກ້ງ ພ້ອມກັບພຶດຕິກຳທີ່ບໍ່ສະແດງເຖິງການກັ່ນແກ້ງ. ຫຼັງຈາກນັ້ນພວກເຂົາໄດ້ໂອ້ລົມກັນເຖິງວິທີທີ່ດີທີ່ຈະສະແດງຄວາມບໍ່ພໍໃຈເຊິ່ງກັນແລະກັນ. ຄູພອນແກ້ວກ່າວ, ການກັ່ນແກ້ງເປັນການທຳຮ້າຍທຸກຄົນ. ໂຮງຮຽນທີ່ໜ້າເຊື່ອຖືເປັນໂຮງຮຽນທີ່ມີນະໂຍບາຍທີ່ຊັດເຈນ, ໂປ່ງໃສ ແລະ ປອດໄພ, ທີ່ຊ່ວຍໃຫ້ທຸກຄົນເຂົ້າໃຈພຶດຕິກຳ ແລະ ການສະແດງອອກທາງພາສາທີ່ໂຮງຮຽນຍອມຮັບ ແລະ ເປັນຂໍ້ຫ້າມ. ໂຮງຮຽນທີ່ໜ້າເຊື່ອຖືຍັງສະໜອງໃຫ້ທຸກຄົນມີກົນໄກເພື່ອລາຍງານການຖືກກັ່ນແກ້ງ ແລະ ໃຫ້ສິດໃນການຈັດການກັບການຖືກກັ່ນແກ້ງ. ຄູພອນແກ້ວສອນກົດລະບຽບຂອງໂຮງຮຽນໃຫ້ກັບນັກຮຽນທຸກຄົນ. ລາວໄດ້ເຕືອນທຸກຄົນລວມເຖິງຄຳດີ ເຖິງຄວາມສຳຄັນຂອງການລາຍງານທຸກການຖືກກັ່ນແກ້ງ ໃຫ້ຄູ ແລະ ຜູ້ຮັບຜິດຊອບຂອງໂຮງຮຽນໄດ້ຮັບຊາບໃນທັນທີ. ຄູພອນແກ້ວກະຕຸ້ນຄຳດີ ເພື່ອບອກໃຫ້ຄູຮູ້ນຳ ຖ້າວ່າລາວຮູ້ສຶກບໍ່ສະບາຍໃຈຕໍ່ບຸກຄົນໃດໜຶ່ງ. ບາງຄັ້ງຄູກໍບອກຄຳດີແຕ້ມຮູບຕາມສະຖານະການໃຫ້ຄູເບິ່ງ ເພື່ອໃຫ້ລາວສາມາດສະແດງກ່ຽວກັບຕົນເອງໄດ້ຫຼາຍຂຶ້ນ. ຄູພອນແກ້ວຖາມ, ເຈົ້າສາມາດອະທິບາຍໃຫ້ຂ້ອຍຟັງໄດ້ບໍ່ວ່າເກີດຫຍັງຂຶ້ນ? ການກັ່ນແກ້ງສາມາດເກີດຂຶ້ນເມື່ອບຸກຄົນອື່ນໆກະທຳຜິດກັບບຸກຄົນໃດໜຶ່ງ ຫຼື ບັງຄັບໃຫ້ລາວເຮັດບາງສິ່ງບາງຢ່າງໃຫ້ກັບພວກເຂົາ. ຫຼັງຈາກສະແດງໃຫ້ຄຳດີຮູ້ຈັກກັບບາງກໍລະນີຂອງການກັ່ນແກ້ງ, ຄູພອນແກ້ວກໍບອກຄຳດີວ່າລາວຕ້ອງເວົ້າຄຳວ່າບໍ່ນຳອີກ ເມື່ອລາວຮູ້ສຶກວ່າລາວຖືກປະຕິບັດໃນທາງທີ່ບໍ່ດີ ຫຼື ຖືກຂົ່ມຂູ່. ບຸນໄທບອກ, ຄຳດີ, ເຈົ້າຕ້ອງກວາດຫ້ອງໃຫ້ຂ້ອຍ. ຄຳດີເວົ້າ, ບໍ່, ຄູພອນແກ້ວບອກວ່າ ຂ້ອຍສາມາດເວົ້າຄຳວ່າບໍ່ ເມື່ອມີຄົນກັ່ນແກ້ງຂ້ອຍ. ຄູພອນແກ້ວຮູ້ວ່າມັນມີຄວາມສຳຄັນໃນການສອນໃຫ້ຄຳດີ ແລະ ນັກຮຽນທັງໝົດສາມາດເອົາຕົວລອດດ້ວຍໂຕຂອງພວກເຂົາເອງ ເມື່ອພວກເຂົາຖືກກັ່ນແກ້ງ. ລາວຈຶ່ງໄດ້ຊ່ວຍເຫຼືອພວກເຂົາພັດທະນາທັກສະການສື່ສານແບບມີຈຸດຢືນ ໂດຍຜ່ານການສະແດງອອກທາງພາສາທີ່ໜ້ານັບຖື. ເມື່ອພວກເຂົາມີຄວາມເຫັນດີເຊິ່ງກັນແລະກັນ, ເມື່ອພວກເຂົາຕ້ອງສະແດງຄວາມຮູ້ສຶກຂອງຕົນເອງອອກມາ ແລະ ເມື່ອພວກເຂົາຕ້ອງເວົ້າຄຳວ່າ ບໍ່ ໂດຍປາສະຈາກຄວາມແຂງກະດ້າງ ແລະ ເສີຍເມີຍ. ລາວຍັງໄດ້ສອນໃຫ້ພວກເຂົາຮູ້ວ່າຈະເວົ້າ ແລະ ປະຕິບັດແນວໃດ ເມື່ອພວກເຂົາເຫັນວ່າເພື່ອນກຳລັງຖືກກັ່ນແກ້ງ. ລາວໄດ້ຈຳລອງວິທີເວົ້າປະໂຫຍກເຫຼົ່ານີ້ດ້ວຍຄວາມໝັ້ນໃຈ ແລະ ຝຶກຊ້ອມປະໂຫຍກເຫຼົ່ານີ້ກັບນັກຮຽນ. ຈາກນັ້ນ, ລາວໄດ້ຕິດປະໂຫຍກເຫຼົ່ານີ້ໄວ້ເທິງຝາຫ້ອງຮຽນ ເພື່ອໃຫ້ນັກຮຽນທຸກຄົນສາມາດເຫັນໄດ້ງ່າຍ ເມື່ອພວກເຂົາຕ້ອງການໃຊ້ມັນ. ຄູພອນແກ້ວບອກ, ຄຳດີ, ໃຫ້ເຈົ້າຈິນຕະນາການວ່າມີຄົນກຳລັງຫົວຂວັນເຈົ້າຢູ່ ແລະ ເຈົ້າກໍເວົ້າວ່າ, ເມື່ອເຈົ້າຫົວຂວັນຂ້ອຍ, ຂ້ອຍຮູ້ສຶກເສຍໃຈ. ຄູພອນແກ້ວຕັ້ງກຸ່ມສະໜັບສະໜູນສຳລັບຄຳດີ. ລາວໄດ້ມອບໝາຍໃຫ້ດາວັນ ແລະ ສົມສຸກ ຊ່ວຍກັນເບິ່ງແຍງຄຳດີໃນຊ່ວງພັກຜ່ອນ. ມີເພື່ອນສອງຄົນນັ່ງຢູ່ໃກ້ກັບລາວໃນຊ່ວງພັກຜ່ອນ ແລະ ພວກເຂົາບາງຄົນກໍໄດ້ຫຼິ້ນກັບລາວ. ພວກເຂົາໄດ້ຊ່ວຍກັນເບິ່ງແຍງຄຳດີ ເພື່ອບໍ່ໃຫ້ລາວໂດດດ່ຽວ ຫຼື ໄປລົບກວນຜູ້ອື່ນ. ຄູພອນແກ້ວຕ້ອງການໃຫ້ທຸກຄົນຮູ້ວ່າ ການກັ່ນແກ້ງແມ່ນຖືວ່າເປັນພຶດຕິກຳທີ່ຮ້າຍແຮງ. ລາວຈຶ່ງຕັ້ງກົດລະບຽບ ແລະ ຂໍ້ບັງຄັບກ່ຽວກັບການກັ່ນແກ້ງ ແລະ ແຈ້ງໃຫ້ນັກຮຽນທຸກຄົນຮັບຊາບ ແລະ ລາວກໍຍັງເບິ່ງໃຫ້ແນ່ໃຈວ່າພວກເຂົາເຂົ້າໃຈຜົນທີ່ຈະຕາມມາຂອງມັນ. ຄູພອນແກ້ວກ່າວ, ບຸກຄົນທີ່ກັ່ນແກ້ງຄົນອື່ນຈະຖືກໃສ່ໂທດ ແລະ ຈະໄດ້ດຳເນີນວຽກບໍລິການຊຸມຊົນຢູ່ພາຍໃນໂຮງຮຽນ. ຄູພອນແກ້ວສັງເກດເຫັນວ່າ ການກັ່ນແກ້ງມັກເກີດຂຶ້ນໃນຊ່ວງເວລາພັກຜ່ອນ. ເນື່ອງຈາກວ່າຄູບໍ່ໄດ້ຕິດຕາມ ຫຼື ກວດກາເບິ່ງນັກຮຽນເຕັມທີ່ໃນຊ່ວງພັກຜ່ອນ. ບາງຄັ້ງເວລາຄຳດີຍ່າງໄປຄົນດຽວໃນຊ່ວງພັກຜ່ອນ, ກໍຈະມີນັກຮຽນລຸ້ນອ້າຍມັກເວົ້າຫຍອກລໍ້ລາວ ຫຼື ບໍ່ກໍເອີ້ນຊື່ລາວ. ເພື່ອປ້ອງກັນບໍ່ໃຫ້ເຫດການນີ້ເກີດຂຶ້ນ, ຄູພອນແກ້ວ ແລະ ເພື່ອນຮ່ວມງານຂອງລາວ ໄດ້ອອກແບບການຮຽນຮູ້ ແລະ ກິດຈະກຳໃນບໍລິເວນພື້ນທີ່ຂອງໂຮງຮຽນ ເພື່ອຊ່ວຍໃຫ້ນັກຮຽນຂອງພວກເຂົາໄດ້ໃຊ້ເວລາວ່າງໃນຍາມພັກຜ່ອນ ເພື່ອພັດທະນາກິດຈະກຳນອກຫຼັກສູດ ແລະ ທັກສະຕ່າງໆ.